ກິດຈະກຳແຂ່ງຂັນເວົ້າໃຫ້ກັບໄວໜຸ່ມ ເພື່ອຮູ້ເຖິງຜົນຮ້າຍຂອງຢາສູບ ແລະ ຢາສູບໄຟຟ້າ ເນື່ອງໃນໂອກາດສະເຫຼີມສະຫຼອງວັນງົດຢາສູບໂລກ ແລະ ວັນງົດຢາສູບແຫ່ງຊາດໃນປີນີ້, ພ້ອມທັງຮຽກຮ້ອງໃຫ້ຢຸດສູບຢາໜຶ່ງວັນ ເພື່ອຟື້ນຟູສຸຂະພາບ ແລະ ປອດ. ກະຊວງສາທາລະນະສຸກ ຮ່ວມກັບອົງການອະນາໄມໂລກ ຈັດກິດຈະກຳແຂ່ງເວົ້າໃຫ້ກັບໄວໜຸ່ມ ຂຶ້ນໃນວັນທີ 30 ພຶດສະພາ 2025 ຢູ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ເນື່ອງໃນໂອກາດສະເຫຼີມສະຫຼອງວັນງົດຢາສູບໂລກ ແລະ ວັນງົດຢາສູບແຫ່ງຊາດ 2025 ໂດຍການເຂົ້າຮ່ວມຂອງທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທັງເປັນປະທານຄະນະກຳມະການແຫ່ງຊາດວ່າດ້ວຍການຄວບຄຸມຢາສູບ, ທ່ານ ດຣ. ທີມໂມຕີ ອາມສະຕຣອງ ຜູ້ຕາງໜ້າອົງການອະນາໄມໂລກປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນແຝງ ພູມມະໄລສິດ ໄດ້ມີຄຳເຫັນກ່າວວ່າ, ອົງການອະນາໄມໂລກໄດ້ກຳນົດເອົາວັນທີ 31 ພຶດສະພາຂອງທຸກໆປີ ເປັນວັນງົດຢາສູບໂລກ, ທັງກຳນົດຄຳຂວັນເພື່ອໃຫ້ບັນດາປະເທດພາຄີ ລວມທັງ ສປປ ລາວ ໄດ້ຮ່ວມກັນສະເຫຼີມສະຫຼອງວັນດັ່ງກ່າວ ແລະ ຖືເປັນການປູກຈິດສຳນຶກ ໃຫ້ຄວາມຮູ້ກ່ຽວກັບຜົນຮ້າຍທີ່ເກີດຈາກຢາສູບ, ຢາສູບໄຟຟ້າ, ຮູບຮ່າງຂອງຜະລິດຕະພັນ, ລົດຊາດ, ກິ່ນ ແລະ ສີ, ຍຸດທະວິທີຂອງບໍລິສັດຢາສູບໃນການແຊກແຊງການພັດທະນາ, ບັງຄັບໃຊ້ກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງກ່ຽວກັບການຄວບຄຸມຢາສູບ, ຍົກໃຫ້ເຫັນຜົນເສຍທາງດ້ານສຸຂະພາບ ແລະ ເສດຖະກິດ. ໃນປີ 2025 ອົງການອະນາໄມໂລກໄດ້ກຳນົດເອົາການເປີດໂປງຍຸດທະສາດວິທີຂອງບໍລິສັດຢາສູບ ແລະ ຢາສູບໄຟຟ້າດຶງດູດ ແລະ ໜ້າສົນໃຈ, ໂດຍສະເພາະສີ, ລົດຊາດ ແລະ ຮູບປະພັນຂອງຜະລິດຕະພັນຢາສູບເປັນຫົວຂໍ້ການສະເຫຼີມສະຫຼອງໃນຂອບເຂດທົ່ວໂລກ. ບໍລິສັດຢາສູບສ່ວນຫຼາຍແມ່ນແນໃສ່ໄວໜຸ່ມ, ຊາວໜຸ່ມ ທີ່ຈະກ້າວມາເປັນຜູ້ຊົມໃຊ້ຢາສູບໃນອະນາຄົດ, ໂດຍເຂົາເຈົ້າບໍ່ຮູ້ເຖິງຜົນຮ້າຍທີ່ຈະຕາມມາ, ເຊິ່ງໃນແຕ່ລະປີປະຊາກອນລາວ 6,700 ຄົນ ເສຍຊີວິດຍ້ອນພະຍາດທີ່ເກີດຈາກຢາສູບ ແລະ ກໍ່ໃຫ້ເກີດການສູນເສຍແທ້ທາງດ້ານເສດຖະກິດສູງເຖິງ 3.6 ຕື້, ໂດຍມີຄ່າເທົ່າກັບ 2.3 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນປີ 2017. ການສະເຫຼີມສະຫຼອງວັນງົດຢາສູບໂລກໃນມື້ນີ້ ພວກເຮົາຈັດສະເຫຼີມສະຫຼອງຮ່ວມກັບໄວໜຸ່ມທີ່ມາຈາກໂຮງຮຽນ ມສ ວຽງຈັນ, ມສ ຈັນທະບູລີ, ມສ ເພຍວັດ ແລະ ມສ ບ້ານຫ້ອມ, ລວມທັງຜູ້ຕາງໜ້າຈາກບັນດາກະຊວງ, ສຳນັກງານນາຍົກລັດຖະມົນຕີ, ສະພາແຫ່ງຊາດ, ຄູ່ຮ່ວມພັດທະນາ ແລະ ທຸກຄົນໃນສັງຄົມໃນຂອບເຂດທົ່ວປະເທດ. ສຳລັບຜູ້ສູບຢາ, ຂໍໃຫ້ພ້ອມກັນຢຸດສູບຢາໜຶ່ງວັນ ເພື່ອຟື້ນຟູສຸຂະພາບຂອງທ່ານ, ໂດຍສະເພາະປອດທີ່ເຮັດວຽກໃນການກັ່ນກອງເອົາອົກຊີເຈນ ເພື່ອຫຼໍ່ລ້ຽງຮ່າງກາຍ. ສ່ວນຜູ້ບໍ່ສູບຢາແມ່ນໃຫ້ຢູ່ຫ່າງຈາກຜູ້ສູບຢາ ແລະ ຢາສູບໄຟຟ້າ ເພື່ອຫຼຸດຜ່ອນຜົນຮ້າຍທີ່ອາດຈະເກີດຂຶ້ນຕໍ່ສຸຂະພາບ. ການສະເຫຼີມສະຫຼອງວັນງົດຢາສູບ ແລະ ວັນງົດຢາສູບແຫ່ງຊາດມື້ນີ້, ພວກເຮົາຈະໄດ້ຮັບຟັງການແຂ່ງຂັນເວົ້າຂອງນ້ອງນັກຮຽນຈາກສີ່ໂຮງຮຽນທີ່ກ່າວມານັ້ນ, ໂດຍຫົວຂໍ້ແມ່ນກ່ຽວກັບຜົນຮ້າຍຂອງການສູບຢາ ແລະ ຢາສູບໄຟຟ້າ, ລວມທັງບາງຄຳເຫັນ, ຄຳແນະນຳໃນການເຮັດວຽກຮ່ວມກັນຂອງທຸກຂະແໜງການໃນທົ່ວສັງຄົມ ແລະ ໄວໜຸ່ມໃນການຫຼຸດຜ່ອນການຊົມໃຊ້ຢາສູບ ແລະ ຢາສູບໄຟຟ້າເພື່ອສັງຄົມ ແລະ ປົກປ້ອງສຸຂະພາບຂອງທຸກຄົນໃນສັງຄົມ, ທັງເປັນການປະຢັດລາຍຈ່າຍໃນຄົວເຮືອນ ແລະ ຫວັງຢ່າງຍິ່ງວ່າ ນ້ອງນັກຮຽນທີ່ມາຮ່ວມແຂ່ງຂັນເວົ້າ ກໍຄືກິດຈະກຳນີ້ຈະເປັນຂົວຕໍ່ໃນການໃຫ້ຄວາມຮູ້ກ່ຽວກັບຜົນຮ້າຍທີ່ຈະເກີດຈາກຢາສູບ ແລະ ຢາສູບໄຟຟ້າໃນໂຮງຮຽນຂອງພວກນ້ອງ, ເພື່ອໃຫ້ທຸກຄົນໃນໂຮງຮຽນຮັບຮູ້ຂໍ້ມູນໃນລັກສະນະດຽວກັນ ແລະ ສຳຄັນໄປກວ່ານັ້ນ, ເຮັດໃຫ້ກາຍເປັນໂຮງຮຽນປອດສິ່ງເສບຕິດຍິ່ງເປັນການດີ.